ເດີ ພີ່ນ້ອງເດີ ເບິ່ງບັນຍາກາດເດີ. ເລີຍຕົວນັ້ນກະ ອັນນີ້ແຫຼະວ່າຈະເອົາໄວ້ເປັນຜັກບົວນະ ມັນຊິເປັນຜັກບົວຄືວ່າຈະວ່າອີກແລ້ວ ຄືໂຕເພິ່ນເນາະ ເອົາໄປເພິ່ນບໍ່ ຈະມາທີ່ນີ້ເນາະ ໂອ້ໂຫ ໂອ້ ຫຼາຍຄັກເລີຍເນາະ. ໄປເນາະ ໂອ້ໂຫ ຫຼາຍເຕີບເລີຍເນາະ. ອຸ້ຍ ເບິດ ເບິດບໍ່ບັດນີ້ ເຮົາຕ້ອງເຮັດແບບໃໝ່ແລ້ວ ຂ້ອຍວ່າ ຮະ ຈັ່ງໃດເຈົ້າກໍຕ້ອງເຮັດໃໝ່ນີ້ແຫຼະ ແມ່ນບໍ່? ເຊື່ອຂ້ອຍບໍ່? ເຮັດຢູ່ຊັ້ນນີ້ກໍກ່ອນກໍໄດ້ ຮະ ບໍ່ ໝາຍເຖິງວ່າມື້ຕໍ່ໄປຫັ້ນນະ ແມ່ນ ຕ້ອງໄດ້ແປງອີກ ເຮົາຕ້ອງເຮັດແບບເສົາກາງສູງ ເສົາກາງສູງແລ້ວເຮັດໃຫ້ມັນລົງມາແບບຊີ້ ມັນຈັ່ງຊິຢູ່ ມັນຈັ່ງຊິ ນ້ຳບໍ່ຄ້າງຫັ້ນນະ ໂດຍໆ ຫຼືວ່າເຮົາຍົກຂຶ້ນນີ້ກໍໄດ້ນີ້ ເອົາຫຼັກໜຶ່ງມາເນາະ ຢູ່ກາງ ຍົກຂຶ້ນອັນນີ້ເນາະ ຍົກຂຶ້ນກາງແດ່ ໃຫ້ມັນລົງໄປຊີ້ ໃຫ້ມັນລົງເປັນແບບນີ້ ມັນຄືຫຼັງຄາເຮືອນຕູ້ແກ້ວນີ້. ຕົ້ນນ້ຳກິນມາ ຊື້ມາໃໝ່ບໍ່ນ້ອງອັນນີ້? ໂດຍ ໂອ້ ຄັກຫຼາຍ ຄັກຫຼາຍ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຄົນ. ຍິ້ມຫວານເລີຍນ້ອງໂອນີ້ພີ່ນ້ອງເອີຍເນາະ ຍິ້ມງາມເລີຍຢູ່ນີ້. ໂຕ ເປັນຈັ່ງໃດ? ເມື່ອຍບໍ່? ບໍ່ເມື່ອຍ? ດີໃຈ ມີແຕ່ດີໃຈ ບໍ່ເມື່ອຍເນາະ. ເປັນຈັ່ງໃດມື້ນີ້ນ້ອງ ຄືບໍ່ເຫັນຊ່າງເຫັນຫຍັງເພິ່ນມາ? ເພິ່ນຄາວຽກເພິ່ນນີ້. ອໍ ເພິ່ນຄາວຽກບໍ່? ໂດຍ ເພິ່ນຄາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາກະຊ່ວງບັນຍາກາດຕອນຄ່ຳໆແລງໆເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຄືເກົ່າເນາະ ພົບພໍ້ກັບຊ່ອງບ່າວແສນເນາະ ໃນຊ່ວງຕອນຄ່ຳໆແລງໆ ພີ່ນ້ອງເອີຍ ຕອນນີ້ກໍໄດ້ເນາະ. ໂຕ ພີ່ນ້ອງເອີຍ ນີ້ກໍຢູ່ເຮືອນຢູ່ຊານນ້ອງໂອ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີເນາະ ສະບາຍດີຕອນຄ່ຳໆແລງໆ ພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນຄືເກົ່າເນາະ. ມື້ນີ້ກໍມາໃຊ້ໝວດກ້ອງ ໝວດກ້ອງໂຕໃໝ່ພີ່ນ້ອງເອີຍ ພໍດີວ່າໂຕນີ້ມັນຫັກເນາະນີ້ ໄມບ່າວແສນນະພີ່ນ້ອງເອີຍ ລະອັນໂຕສຽບນີ້ມັນຫັກເນາະ ຕ້ອງໄດ້ສັ່ງໃໝ່ພີ່ນ້ອງເອີຍເນາະ ຕ້ອງໄດ້ສັ່ງໃໝ່ ລາຄາກະພໍດີ 500,000 ປາຍນີ້ແຫຼະເນາະ ສະເພາະໂຕນີ້ນະພີ່ນ້ອງເອີຍ. ດຽວຈະອອກໃຫ້ເບິ່ງເນາະ ນີ້ພີ່ນ້ອງເອີຍເນາະ ໂຕນີ້ຕ້ອງໄດ້ສັ່ງມາໃໝ່ເນາະ ຄືຕອນນີ້ກະພໍດີເຊື່ອມຕໍ່ບລູທູດເນາະ ຍັງດີແຕ່ວ່າໄມເພິ່ນມີແບບເຊື່ອມຕໍ່ບລູທູດພີ່ນ້ອງເອີຍ ນີ້ເຊື່ອມຕໍ່ບລູທູດເອົາເນາະ ແຕ່ວ່າກໍຊິໃຊ້ໝວດກ້ອງ ໃຊ້ໝວດກ້ອງໂຕໃໝ່ຫັ້ນນະພີ່ນ້ອງເນາະ ຈັ່ງຊິສາມາດເຂົ້າກັບອັນບລູທູດໄດ້ເນາະ ພາບມັນກໍຈະບໍ່ສະຖຽນແບບຄືອັນໝວດກ້ອງທີ່ເຮົາເຄີຍໃຊ້ທີ່ຜ່ານມາພີ່ນ້ອງເອີຍ. ມີແຕ່ວ່າຊິ ໃນລະຫວ່າງທີ່ລໍເນາະ ລໍທີ່ວ່າຊິສັ່ງໂຕນີ້ມາໃໝ່ພີ່ນ້ອງເອີຍ ກໍຊິໃຊ້ໝວດກ້ອງໂຕນີ້ຖ້າເນາະ ພີ່ນ້ອງເອີຍ ປະມານນີ້ເນາະ. ໝວດກ້ອງໂຕນີ້ມັນກໍຈະໃກ້ແດ່ພີ່ນ້ອງເອີຍ ມັນກໍຈະໃກ້ຄືກັນເນາະນີ້. ນີ້ ຊິສັ່ງໂຕນີ້ມາໃໝ່ພີ່ນ້ອງເອີຍ ນີ້ສັ່ງຫົວສຽບໂຕນີ້ເນາະ ມັນຫັກພີ່ນ້ອງເອີຍເນາະ ມັນເຄີຍຕົກລົງໄປແຫຼະ ນີ້ ໝວດກ້ອງໂຕນີ້ ອັນນີ້ໝວດໂຕນີ້ ໂຕນີ້ພີ່ນ້ອງເອີຍເນາະ ມັນຫັກ ໃຫ້ມັນບໍ່ໂຟກັສໃຫ້ຊ້ຳ ກ້ອງໂຕນີ້ມັນກໍຈະບໍ່ໂອເຄຕາມທີ່ວ່າຄືເຮົາກ້ອງທົ່ວໄປປານໃດ ແຕ່ວ່າມັນກໍພໍເບິ່ງໄດ້ ນີ້ກຳລັງຊິສັ່ງໂຕນີ້ມາໃໝ່ພີ່ນ້ອງເອີຍເນາະ ແລ້ວມັນບໍ່ໂຟກັສໃຫ້. ກ້ອງໂຕນີ້ມັນຈະບໍ່ໂຟກັສໃຫ້ພີ່ນ້ອງ ບໍ່ຄືກ້ອງໂຕປົກກະຕິທົ່ວໄປເນາະ. ມັນບໍ່ໂຟກັສໃຫ້ພີ່ນ້ອງ ຈະໄດ້ສັ່ງໂຕນີ້ມາໃໝ່ກ່ອນເນາະ. ໂຕນີ້ກໍໃຊ້ໝວດບລູທູດພີ່ນ້ອງເອີຍເນາະ ໃຊ້ໄມແບບໝວດບລູທູດເດີພີ່ນ້ອງເດີ ຕອນນີ້ເນາະ. ບໍ່ຮູ້ວ່າເປັນສຽງຊັດເຈນບໍ່ ຫຼືວ່າໃດໆເນາະ. ກ້ອງກະໃຊ້ໝວດໂປຣພີ່ນ້ອງເອີຍເນາະ ຈັ່ງຊິສາມາດຖ່າຍຄລິບແບບນີ້ໄດ້ຫັ້ນນະພີ່ນ້ອງເອີຍເນາະ. ບັນຍາກາດຍາມແລງໆ ພີ່ນ້ອງເອີຍ ກໍປະມານນີ້ເດີພີ່ນ້ອງເດີ. ດຽວເຂົ້າໄປມາຖາມໄຖ່ນ້ອງໂອເພິ່ນກ່ອນ ເປັນຈັ່ງໃດເນາະ. ໂອ້ ຕອນນີ້ເພິ່ນກະຖືວ່າ ອັນ ແລ້ວແລ້ວພີ່ນ້ອງເອີຍເນາະ. ຕອນນີ້ເພິ່ນກະໄດ້ປຸກກະຕຸ້ມກະຕ໊ອບເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ຄັກຫຼາຍ ຄັກຫຼາຍເນາະ. ແຕ່ວ່າກ້ອງໂຕນີ້ບໍ່ສາມາດໝູນກັບໄດ້ພີ່ນ້ອງເອີຍເນາະ ໝູນກັບສະຫຼັບກ້ອງໄດ້. ເອົາໃຊ້ໄປກ່ອນພີ່ນ້ອງເອີຍເນາະ ໃຄກວ່າແບບວ່າໃຊ້ໄມບໍ່ໄດ້ພີ່ນ້ອງເອີຍ. ຢູ່ໃນລະຫວ່າງທີ່ວ່າບ່າວແສນສັ່ງໂຕນີ້ມາໃໝ່ເນາະ ນີ້ ໂຕນີ້ກໍບໍ່ໄດ້ຖືກເລີຍພີ່ນ້ອງ 500,000 ພຸ້ນເດ້ເນາະ. ຢູ່ໃນລະຫວ່າງທີ່ວ່າບ່າວແສນສັ່ງໂຕນີ້ມາໃໝ່ ກໍຊິໃຊ້ໝວດໂຕນີ້ໄປກ່ອນ. ຄຳວ່າບໍ່ໃຊ້ໄມກໍຄືຈັກແນວໃດດອກເນາະ ເພາະວ່າເຮົາກໍເຄີຍແລ້ວນະພີ່ນ້ອງເອີຍ ເຄີຍໃຊ້ ເຄີຍໃຊ້ແລ້ວກໍ ຖ້າບໍ່ໃຊ້ກໍຄືແບບບໍ່ຄັກປານໃດວ່າຊັ້ນຊະເນາະ. ຢ້ານພໍ່ແມ່ພີ່ນ້ອງເພິ່ນບໍ່ໄດ້ຍິນເນາະ ປົກກະຕິກໍມັນຈະແຈ້ງກວ່ານີ້ແຫຼະພີ່ນ້ອງເອີຍ. ນີ້ໄປຊູມກ້ອງກັນເນາະ ກໍບໍ່ເຄີຍໃຊ້ໃນໝວດນີ້ປານໃດພີ່ນ້ອງເອີຍເນາະ. ສຳຜັດໃໝ່ ທາງນ້ອງໂອເພິ່ນກະກຳລັງລົມກັນກັບຜູ້ໃຫຍ່ຢູ່ເນາະ ວ່າເພິ່ນລົມກັນເລື່ອງໃດ. ດຽວຊິເຂົ້າໄປຖາມໄຖ່ທາງນ້ອງເພິ່ນກ່ອນ ເປັນແນວໃດພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ສະບາຍດີນ້ອງໂອ. ສະບາຍດີ. ຢູ່ທາງໃດຊິແຈ້ງກວ່າກັນເຈົ້າວ່າ? ທາງນີ້ເດ້ເນາະ. ທາງນີ້ ທາງນີ້ ນ້ອງໂອເອີຍ. ໂອເຄ ແຈ້ງ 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 ໂອເຄ. ໄດ້ເລື່ອງ ໄດ້ເລື່ອງບາດນີ້ເນາະ. ໂອ້ ດີວ່າກ້ອງບ່າວແສນແບບໃຊ້ໂໝດໃໝ່ພີ່ນ້ອງເອີຍເນາະ ໃຊ້ໂໝດ ແຕ່ວ່າໃຊ້ກ້ອງຂອງມາກັບເຄື່ອງເອງນະ ແຕ່ວ່າໃຊ້ໂໝດໂປຣ ໂໝດໂປຣ ເພາະວ່າໂຕນີ້ມັນຈະສາມາດເຊື່ອມແບບຜ່ານບລູທູດໄດ້ຫັ້ນນະ ເຊື່ອມບລູທູດໄດ້ ເພາະວ່າໂຕນີ້ໄມທີ່ມັນຫັກ ໄດ້ອັນວ່ານັ້ນໃໝ່ຢູ່. ພີ່ນ້ອງເອີຍ ເອົາ ມານັ່ງເປັນໝູ່ນ້ອງໂອກ່ອນມື້ນີ້ເນາະ. ໂຕນ້ຳກິນມາ ຊື້ມາໃໝ່ບໍ່ນ້ອງອັນນີ້? ໂດຍ ໂອ້ ຄັກຫຼາຍ ຄັກຫຼາຍ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຄົນ. ຍິ້ມຫວານເລີຍນ້ອງໂອນີ້ພີ່ນ້ອງເອີຍເນາະ ຍິ້ມງາມເລີຍຢູ່ນີ້. ໂຕ ເປັນຈັ່ງໃດ ເມື່ອຍບໍ່? ບໍ່ເມື່ອຍ ດີໃຈ ມີແຕ່ດີໃຈ ມີແຕ່ບໍ່ເມື່ອຍເນາະ. ເປັນຈັ່ງໃດມື້ນີ້ນ້ອງ ຄືບໍ່ເຫັນຊ່າງເຫັນຫຍັງເພິ່ນມາ? ເພິ່ນຄາວຽກເພິ່ນນີ້. ອໍ ເພິ່ນຄາວຽກບໍ່? ໂດຍ ເພິ່ນຄາວຽກ ເພິ່ນໄປໃສກ່ອນເນາະ? ຂໍອະນຸຍາດເດີ ຂໍເຊັນໄມກ່ອນ. ໂອເຄ ໄດ້ບໍ່? ໄດ້ແລ້ວ. ອໍ ໂຕ ມັນຫຍັງອັນນີ້ ໄດ້ຂອງດີບໍ່ນີ້? ໂອ້ ຮະ? ພີ່ນ້ອງເອີຍເນາະ ພໍດີມາມື້ນີ້ກະພໍດີບໍ່ເຫັນຊ່າງເຫັນຫຍັງມານະພີ່ນ້ອງ ກໍເລີຍຖາມນ້ອງເພິ່ນກ່ອນເນາະ. ເພິ່ນ ທາງຊ່າງເພິ່ນຄາວຽກບໍ່? ໂດຍ ເພິ່ນຄາວຽກໄປຍາມໄປຫຍັງນີ້ນະ. ໄປຍາມ ຍາມແບບໃດເນາະ? ຈັກ ອັນນີ້ກໍໄດ້ຍິນບໍ່ລາວເພິ່ນເນາະ. ຍາມໃນບ້ານອີ່ຫຍັງຊີ້ບໍ່? ແມ່ນແລ້ວ. ແບບເພິ່ນ ເປັນຈັ່ງໃດແທ້ເລື່ອງເຄື່ອງເຮືອນເຄື່ອງຊານເຈົ້ານະ ມີຄົບເບິດແລ້ວບໍ່? ຍັງ. ຍັງບໍ່ມີ. ໂດຍ. ບໍ່ລາວເພິ່ນແຈ້ງຫຍັງແດ່ແລ້ວຊະ? ເລື່ອງໄມ້ ເລື່ອງຕອກ ເລື່ອງຫຍັງທີ່ກ່ຽວກັບເຮືອນກັບຊານນີ້ນະ? ບໍ່ຈັກ. ຍັງບໍ່ຮູ້ຫຍັງເລີຍ? ໂດຍ. ເຈົ້າວ່າມີເບິດແລ້ວບໍ່ຈັກເນາະ? ຈັກ ອາດຊິບໍ່ມີດອກ. ເອົ້າ ແບບເຮັດໄປເລື້ອຍໆນະ ແບບວ່າ ແບບວ່າມີ ເພິ່ນມີງົບເທົ່າໃດກະເພິ່ນກະເຮັດສ່ຳນັ້ນເນາະ. ໂດຍ. ຕາມງົບຕາມກຳລັງ ມີສ່ຳໃດເຮັດສ່ຳນັ້ນພີ່ນ້ອງເອີຍ ບໍ່ໄດ້ແບບວ່າ ແບບຊິເຮັດ ແລ້ວບາດດຽວເນາະ. ໂດຍ ເຮັດຕາມງົບພີ່ນ້ອງເອີຍ. ເຈົ້າເຫັນແລ້ວບໍ່ແບບ? ຍັງບໍ່ທັນເຫັນບໍ່? ຍັງ. ອ້າວ ຍັງບໍ່ທັນເຫັນແບບຊ້ຳ ບໍ່ຮູ້ວ່າເພິ່ນຊິເຮັດໃຫ້ແບບໃດເນາະ. ໂດຍ ແຕ່ວ່າເບິ່ງກໍຄືຊິງາມຢູ່ດອກພີ່ນ້ອງເອີຍ ເບິ່ງກໍຄືຊິງາມຢູ່. ຄັກຢູ່ດອກເນາະ. ໂດຍ ເພາະວ່າເປັນເຮືອນສະໄຕໂມເດີນ ແລ້ວກໍແບບສອງຊັ້ນຊີ້ນະເນາະ ຄືຊິໂອເຄຢູ່ດອກພີ່ນ້ອງເອີຍ. ມື້ນີ້ກໍທາງຊ່າງເພິ່ນກໍຢຸດ ເພິ່ນຄາວຽກ ກັບບວກກັບອັນຍັງບໍ່ທັນມີເຄື່ອງອີ່ຫຍັງຕ່າງໆຫັ້ນແຫຼະເນາະ. ແມ່ນໆ ເພາະວ່າເຄື່ອງອຸປະກອນກໍຍັງບໍ່ທັນໄດ້ມີເດ້ພີ່ນ້ອງເອີຍ ບໍ່ວ່າຊິເປັນໄມ້ ຖືວ່າຊ່າງເພິ່ນມາກະ ເພິ່ນກໍບໍ່ມີແນວເຮັດບາດນີ້ເນາະ. ໂດຍ ໂດຍ ວຽກເຮັດມັນຍັງຫຼາຍ ແຕ່ວ່າເຮົາບໍ່ມີເຄື່ອງອຸປະກອນໃຫ້ເພິ່ນເຮັດເດ້. ໂດຍ ບໍ່ວ່າຊິເປັນໄມ້ ຫຼືວ່າເປັນອີ່ຫຍັງຕ່າງໆ ກ່ຽວກັບເຄື່ອງເຮືອນເຄື່ອງຊານຫັ້ນແຫຼະເນາະ. ໂດຍ ເຮົາກໍຍັງບໍ່ທັນໄດ້ມີຄົບພີ່ນ້ອງເອີຍ ກະຕ້ອງໄດ້ລໍໄປຕາມເປັນຂັ້ນເປັນຕອນໄປ ເຮັດໄປທີລະຂັ້ນທີລະຕອນເນາະ. ໂດຍ ໄປທາງໃດແດ່ກ່ອນມື້ນີ້? ໄປສະຫວັນ. ໄປສະຫວັນ. ໂດຍ ໄປຫຍັງສະຫວັນ? ໄປເຮັດບັດ. ອໍ ໄປເຮັດບັດ. ໂດຍ ແລ້ວແຫຼະ? ຍັງ. ເອົ້າ ຍັງບໍ່ທັນແລ້ວ. ຮະ? ມັນເປັນຈັ່ງໃດນະ? ເປັນຈັ່ງໃດກ່ອນນະ? ເພື່ອໄດ້ເຊັນພໍ່ບ້ານ ເຊັນອີ່ຫຍັງໃຫຍ່ນະ. ອໍ ຕ້ອງມີໃບເຊັນຮອງຮັບຊະກ່ອນ. ໂດຍ ຮອງຮັບຈາກນາຍບ້ານວ່າ ບຸກຄົນນີ້ ອັນນີ້ ນີ້ຊີ້ບໍ່? ໂດຍ ກໍແມ່ນແຫຼະເນາະ ກໍຕ້ອງມີກ່ອນແຫຼະ. ຂັ້ນຕອນແລກກໍແມ່ນເຮົາຕ້ອງມີໃບເຊັນນາຍບ້ານ ຮັບຮອງນາຍບ້ານ ຄືວ່າເຮົາອາດບໍ່ເຄີຍເຮັດເນາະ. ໂດຍ ລາວກໍອາດຈະບໍ່ຮູ້ບໍ່ ຫຼືວ່າໃດໆ ຈັກນະເພິ່ນ. ຕ້ອງມີໃບເຊັນຮອງຮັບບໍ່ ໃບຮອງຮັບບໍ່ ຫຼືວ່າໃດ? ຈັກໃບ ຄືວ່າຕ້ອງ ໃບເຊັນນາຍບ້ານ ກໍຊິແມ່ນ ຄືຊິແມ່ນນັ້ນແຫຼະເນາະ ວ່າເຮົາເປັນລູກບ້ານນີ້ຊີ້ນະ. ໂດຍ ເພາະວ່າກ່ອນຊິເຮັດບັດປະຊາຊົນກໍຕ້ອງມີໃບຮອງຮັບ ຫຼືວ່າສຳມະໂນຄົວເຈົ້າໄດ້ຊະ? ມີແລ້ວ. ມີແລ້ວແມ່ນບໍ່? ໂດຍ ອໍ ສຳມະໂນຄົວກໍມີແລ້ວເນາະ ມີແຕ່ວ່າເຮົາໄປເຮັດບັດປະຊາຊົນ ບັດປະຈຳຕົວໄວ້. ໂດຍ ເຮັດບັດປະຊາຊົນ ເຮັດບັດປະຈຳຕົວໄວ້ ພີ່ນ້ອງເອີຍ ມັນກໍຊິສະດວກເນາະ ໃນການເຮັດຫຍັງຕ່າງໆ ແຫຼະ ຫຍັງກໍຄືວ່າແຫຼະ ພີ່ນ້ອງ ເຮັດ ມັນກໍຕ້ອງມີແບບຈັງຫວະທີ່ເຮົາໄດ້ໃຊ້ຫັ້ນນະ ບັດປະຊາຊົນຫັ້ນນະ. ໃຄກວ່າແບບເຮົາຊິເຮັດຫຍັງກໍຕ້ອງຖືໃບສຳມະໂນຄົວ ຖືໃບສຳມະໂນຄົວຊີ້ນະ ມັນກໍບໍ່ສະດວກປານໃດເນາະ. ຄືສຳມະໂນຄົວກໍຖືວ່າເອົາເປັນໂຕຕົ້ນສະບັບ ຫຼືວ່າໂຕແບບວ່າເອົາໂຕສຳລອງຊະເນາະ ໂຕເປັນຫຼັກວ່າຊັ້ນຊະ. ຄືອັນບັດປະຊາຊົນກັບບັດປະຈຳໂຕ ມັນກໍໄປກັບໂຕເຮົາຕະຫຼອດ ມັນກໍງ່າຍ ເວລາເຮົາເຮັດຫັ້ນເຮັດນີ້ຫັ້ນນະເນາະ. ໂດຍ ກໍດີຄືກັນ ຄືວ່າແຊນນີ້ກໍມີຄືກັນ 5 ປີ ຫຼັງຈາກທີ່ເຮົາເຮັດໄດ້ກໍ 5 ປີ ຈັ່ງໄດ້ເຮັດເທື່ອໜຶ່ງ. ນີ້ກໍເພິ່ນກໍໃຫ້ໄປເຮັດ ເພິ່ນໃຫ້ເຮັດໃໝ່ຢູ່ແລ້ວນີ້ ແຕ່ວ່າເຮັດມາລ່າສຸດນີ້ກໍມັນຊິບໍ່ແມ່ນແບບຄືອັນແຕ່ກີ້ແຫຼະ ມັນຈະເປັນແບບໃໝ່ ມັນຊິເປັນແບບມີສະແກນອີ່ຫຍັງຄັກແນ່ໄດ້ພີ່ນ້ອງເນາະ. ແຕ່ວ່າລຸ້ນເກົ່ານະມັນບໍ່ມີເນາະ ມີແຕ່ແບບທຳມະດາ. ແຕ່ວ່າກະຍັງບໍ່ທັນໄດ້ເບິດອາຍຸເດ້ ຂອງບໍ່ແຊນກະຍັງມີແຕ່ວ່າລໍໄປສາກ່ອນ ແລະ 5 ປີຈະໄດ້ເຮັດເທື່ອໜຶ່ງ 5 ປີຈະໄດ້ຕໍ່ເທື່ອໜຶ່ງ. ນີ້ກະມີແຕ່ວ່າເພິ່ນໃຫ້ເຮັດໃໝ່ຢູ່ ເພິ່ນປະກາດໃຫ້ເຮັດໃໝ່ຢູ່ ພີ່ນ້ອງເອີຍ. ຖືວ່າອັນນີ້ເຮັດແລ້ວມື້ນີ້ບໍ່ນ້ອງ? ໂດຍ. ອໍ ຄັກເນາະ. ໄດ້ຈັກບາດນີ້? ເອົາອອກ. ເອົາອອກບໍ່? ຊຸກຂຶ້ນບໍ່? ໂດຍ. ເຮັດແລ້ວກໍຝົນຕົກມາລອງໂລດເນາະ. ແມ່ນ. ນີ້ກໍແມ່ນບໍ່ນີ້? ເຮົາຊິເຮັດຈັ່ງໃດສະບາດນີ້ເນາະ? ລອງຊຸກເບິ່ງເນາະ ຊຸກຂຶ້ນຊິເບິ່ງເນາະ ຊຸກເນາະ. ເດີ ຫົວເດີ. ຊຸກເລີຍ ຊຸກເລີຍ ເອົາເລີຍ ຊຸກເລີຍ ຢ່າໃຫ້ມັນຂາດເດ້. ຊຸກເລີຍ ໂຕນັ້ນກະ. ອັນນີ້ແຫຼະວ່າຈະເອົາໄວ້ຢູ່ຜັກບົວນະ ມັນຊິເປັນຜັກບົວ ຮູ້ໃຈວ່າເດີ ຄືໂຕຜູ້ໃດເນາະ ເອົາໄປພຸ້ນບໍ່ ມັນຈະມາທີ່ນີ້ເນາະ. ໂອ້ໂຫ ໂອ້ ໄປທາງນີ້ເລີຍ. ໄປເນາະ. ອໍ ໂທ້ ຫຼາຍເຕີບເດ້ເນາະ. ຄັກ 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 ຄັກ. ອຸ້ຍ ເບິດ ເບິດບໍ່ບັດນີ້? ເຮົາຕ້ອງເຮັດແບບໃໝ່ແລ້ວ ຂ້ອຍວ່າ. ຮະ? ຈັ່ງໃດເຈົ້າກໍຕ້ອງເຮັດໃໝ່ນີ້ແຫຼະ ແມ່ນບໍ່? ເຊື່ອຂ້ອຍບໍ່? ເຮັດຢູ່ຊັ້ນນີ້ກ່ອນກໍໄດ້ນະ. ຮະ? ບໍ່ ໝາຍເຖິງວ່າມື້ຕໍ່ໄປຫັ້ນນະ. ແມ່ນ ຕ້ອງໄດ້ແປງອີກ. ເຮົາຕ້ອງເຮັດແບບເສົາກາງສູງ ເສົາກາງສູງແລ້ວເຮັດໃຫ້ມັນລົງມາແບບຊີ້ ມັນຈັ່ງຊິຢູ່ ມັນຈັ່ງຊິ ນ້ຳບໍ່ຄ້າງຫັ້ນນະ. ໂດຍ ຫຼືວ່າເຮົາຍົກຂຶ້ນນີ້ກໍໄດ້ນີ້ ເອົາຫຼັກໜຶ່ງມາເນາະ ຢູ່ກາງ ຍົກຂຶ້ນອັນນີ້ເນາະ. ເອີ ຍົກຂຶ້ນກາງແດ່ ໃຫ້ມັນລົງແບບຊີ້ ໃຫ້ມັນລົງເປັນແບບນີ້ ກໍຄືຫຼັງຄາເຮືອນຕູ້ແກ້ວນີ້ ເຮັດລົງແບບຊັ້ນແຫຼະ ມັນກໍຊິໄຫຼຜ່ານເລີຍ ມັນກໍຊິບໍ່ຄ້າງ. ແມ່ນບໍ່? ໂດຍ. ອັນນີ້ເຮົາເຮັດແບບ ມັນປ້າວຊັ້ນໆເນາະ. ອັນນີ້ເຮັດຜູ້ໃຫຍ່ເພິ່ນບອກບໍ່? ແນະນຳບໍ່? ແມ່ນ. ອໍ ຄັນວ່າມັນນ້ຳບໍ່ໄຫຼຕິບັດນີ້ເນາະ. ໂດຍ. ເວລາຝົນຕົກມາແບບ ຄືວ່າແຈນເວົ້າຫຍອກຕອນນັ້ນ ຝົນຕົກມາກໍມັນອ່າງກໍເອົາອັນນ້ຳມາເຈາະ ອັນນັ້ນກໍເຮັດເປັນຜັກບົວເລີຍ. ມັນຮ້ອນເລີຍກໍ ອາບນ້ຳເລີຍ. ອາບເລີຍ. ໂອ້ຍເນາະ ຈອບເບິ່ງກ້ອງນຳກ່ອນພີ່ນ້ອງເອີຍ. ເອີ ເນາະ ບໍ່ ມັນ ຖ້າຝົນບໍ່ຕົກເຮົາກໍບໍ່ຮູ້ໄດ້ເນາະນ້ອງເນາະ. ໂດຍ. ບໍ່ແມ່ນວ່າຈັ່ງຊັ້ນຈັ່ງຊີ້ແຫຼະພີ່ນ້ອງ ເຮົາກໍ ອັນນີ້ເຮົາມີແຕ່ ແມ່ນໄດ້ ອາດຈະໄດ້ແກ້ໃໝ່ຢູ່ ເພາະວ່າມັນກໍບໍ່ໄດ້ແກ້ຫຍັງຫຼາຍດອກ ແຄ່ຍົກຂຶ້ນໃຫ້ມັນສູງຊື່ໆ ຕັ້ງຫຼັກໜຶ່ງກໍ ເຮົາບໍ່ແກ້ກໍໄດ້ ຂ້າງມັນນີ້ ແຄ່ວ່າໃຫ້ມັນຕຶງຂຶ້ນຊີ້ນະ ຍົກກາງຂຶ້ນຊື່ໆ. ອໍ ໃຫ້ມັນແບບລົງໄປຊີ້ເດ້ ເວລາຝົນຕົກມາມັນກໍໄຫຼເລີຍບາດນີ້. ຄັນເຈົ້າຊິມານອນຢູ່ນີ້ກໍ ໂອ້ຍ ຄືວ່າແຫຼະ ຄືວ່າເຮົາເຮັດເປັນຮົ່ມເປັນເງົາກໍບໍ່ເປັນຫຍັງ. ຝົນຕົກກໍຮື້ຂຶ້ນ ເອົານ້ຳຂຶ້ນ ເອົານ້ຳອອກເນາະ. ໂດຍ. ແມ່ນບໍ່? ໂດຍ. ເອີ ຄືຝົນຕົກກໍມີແຕ່ຍົກນ້ຳຂຶ້ນ. ຄືເຮົາບໍ່ໄດ້ມາຢູ່ມານອນຢູ່ນີ້ ກໍມີແຕ່ມາພັກຮົ່ມພັກຫຍັງກໍ ເຮົາກໍເຮັດໄປຊີ້ກໍໄດ້ ບໍ່ເຮັດໃໝ່ກໍໄດ້ ບໍ່ເປັນຫຍັງເນາະ. ໂດຍ. ເຮົາໄດ້ເຮັດໄປເດ້ ມີແຕ່ເຮົາກໍດູແລນອນຢູ່ນຳຜູ້ໃດກ່ອນ ຊາມເຮັດແລ້ວເດ້ ເຮັດຈັ່ງໃດຊະ? ຕອນແລງອັນໃດກໍມານອນ ແຕ່ວ່າມານອນຢູ່ນີ້ບໍ່ ມື້ແລງນີ້? ແມ່ນ. ອໍ ມື້ແລງນີ້ນ້ອງໂອເພິ່ນຊິມານອນຢູ່ນີ້ແຫຼະເນາະ. ຢ້ານແຕ່ນີ້ແຫຼະ ຫາກກໍໄດ້ຢູ່ດອກ. ໂອ້ຍ ເຢັນຈ້ອຍໆເນາະ ນ້ອງໂອເນາະ ມື້ແລງເນາະ. ແຕະຟັງເບິ່ງ ຊິວ່າເອົ້າຈັກຕິ. ໂລ່ງໄດ໋ພີ່ນ້ອງເນາະ ແນມໄປບໍລິເວນຮອບໆຂ້າງເດີ່ນນ້ອງໂອນີ້ກໍໂລ່ງດີ. ແມ່ນ ອັນນີ້ເພິ່ນໄປໃສເນາະ? ເພິ່ນຢູ່ບ້ານ. ອັນນີ້ຖຽງນາເພິ່ນບໍ່ ຫຼືວ່າໄງ ຫຼືວ່າເຮືອນບໍ່? ເຮືອນ. ເຮືອນຄືກັນແມ່ນບໍ່? ໂດຍ. ແບບເຂົາເຈົ້າມາຍ້າຍມາຢູ່ພີ້ນະ. ເບິ່ງພີ່ນ້ອງເອີຍເນາະ. ອັນນີ້ກະເຮືອນ ເປັນບ້ານເປັນເຮືອນເພິ່ນຄືກັນນັ້ນແຫຼະ ອັນນີ້ກະພີ່ນ້ອງເອີຍເນາະ. ມືດໄດ໋ພີ່ນ້ອງເອີຍ. ພີ່ນ້ອງເອີຍ ກະດີໃຈນຳນ້ອງເພິ່ນແຫຼະມື້ນີ້ເນາະ ກະບໍ່ໄດ້ມີຫຍັງເດີນ້ອງເດີ ທາງອ້າຍມາກະເດີ. ໂດຍ ໂດຍ. ສິ່ງທີ່ເຮົາມີກໍຄືຄວາມດີມຸກດີໃຈນຳຫັ້ນແຫຼະເດີ. ໂດຍ. ບໍ່ໄດ້ມີຫຍັງນອກຈາກຄວາມດີມຸກດີໃຈນຳ ສະແດງຄວາມດີໃຈນຳພີ່ນ້ອງເອີຍ. ໂດຍ. ທີ່ເຮົາມາມື້ນີ້ກໍບໍ່ໄດ້ມີງົບສົມທົບນຳບໍ່ ຫຼືວ່າແນວໃດພີ່ນ້ອງເອີຍ ກະມີແຕ່ມາຖ່າຍໃຫ້ FC ພໍ່ແມ່ພີ່ນ້ອງເພິ່ນເບິ່ງເນາະ. ໂດຍ. ຊ່ອຍໆກັນໄປ. ໂດຍ. ຖ້າວ່າມີທາງບໍ່ແສນກະຕ້ອງໄດ້ຖາມມາລາຄືເກົ່າ. ຖ້າວ່າມີຜູ້ໃຫຍ່ຊິສົມທົບນັ້ນນີ້ບໍ່ ກະຕ້ອງໄດ້ຖາມມາລາຄືເກົ່າເນາະ. ຖ້າວ່າບໍ່ມີກະຖືວ່າ ເອົາ ກະຕິດຕາມເບິ່ງທາງຜູ້ໃຫຍ່ທາງບ່ອນລາວຫັ້ນແຫຼະເນາະ ວ່າຊິເປັນແນວໃດຕໍ່ໄປ. ໂດຍ. ກະຊິເຮັດແນວໃດຕໍ່ໄປກະພີ່ນ້ອງເອີຍ ຊິແລ້ວຫຼືບໍ່ແລ້ວກະລຸ້ນເບິ່ງແຫຼະໂຕນີ້ເນາະ. ວ່າເນາະ ລຸກໄວຢູ່ເນາະ. ມີແຕ່ຕິດຕາມເບິ່ງຫັ້ນແຫຼະ ກະຄືຊິໄດ້ໄວດອກເຮືອນນ້ອງໂອ ພີ່ນ້ອງເອີຍ. ຕອນນີ້ກະທາງພໍ່ເພິ່ນໄປຮັບນ້ອງຕຸກເນາະ ເພິ່ນຮັບມາເລີຍບໍ່? ແມ່ນແລ້ວວະ ນ້ອງກໍບໍ່ຮູ້ເດ້ ຄືວ່າ ຫຼືວ່າເພິ່ນໄປຄຸຍກັນຊື່ໆບໍ່? ຄືວ່າຊິເອົານ້ອງຕຸກມາບໍ່ ຄື ເອົາມາເລີຍແມ່ນບໍ່? ແມ່ນ. ໂອ້ ສະແດງວ່າຊິໄປຮັບນ້ອງຕຸກມາເລີຍ. ໂດຍ. ໃນຄືນນີ້ເລີຍເນາະ. ໂດຍ. ກໍຄືຊິບໍ່ດົນດອກເນາະ ມັນກໍບໍ່ໄດ້ໄກ ກໍຄຳວ່າມັນກໍປະມານຊ່ວງຄ່ຳໆເນາະ. ອາດຊິບໍ່ຮອດຊ່ຳນີ້ຄ່ຳ ສ່ວນໜ້ອຍມາຊ່ວງແລງໆນີ້ແຫຼະເນາະ. ແມ່ນ. ເອົາ ຊະຈັ່ງໃດກໍດີມຸກດີໃຈນຳເດີນ້ອງໂອເດີ. ໂດຍ ໂດຍ. ດີມຸກດີໃຈນຳພຸ້ນແຫຼະພີ່ນ້ອງເອີຍ. ເລື່ອງວຽກເລື່ອງງານ ຫຼືວ່າເລື່ອງໄຖໄຮ່ໄຖນາ ກໍຄືຊິບໍ່ໄດ້ເວົ້າກັນແລ້ວບາດນີ້. ແລ້ວແລ້ວບໍ່? ຮະ? ແລ້ວແລ້ວບໍ່? ຍັງແລ້ວ. ມື້ນັ້ນວ່າຕັ້ງໃຈວ່າຊິມາຮັບຢູ່ພຸ້ນນະ ແລ້ວບັດວ່າເອົາເຈັບຫົວເລີຍວ່າຊັ້ນ ໄປທາງໃໝ່ເລີຍບາດນີ້ພີ່ນ້ອງເອີຍເນາະ. ແຕ່ວ່າກໍບໍ່ເປັນຫຍັງ ບໍ່ຊັ້ນກໍໃຫ້ເພິ່ນຈ້າງຄົນໃໝ່ໄຖແລ້ວຫັ້ນນະ. ຄິດວ່າຍັງແຕ່ລະທາງແລ້ວ ມື້ອື່ນຊິໄປກໍໄດ້. ໂອ້ຍ ຊິໄປໄດ້ໃດເນາະ. ນຳເຮືອນນຳຊານຊີ້ແຫຼະນີ້. ອ້າວ ເພິ່ນບອກແລ້ວເດ້. ຮະ? ຜູ້ໃຫຍ່ເພິ່ນເວົ້າວ່າ ໂຈະກ່ອນບໍ່? ແມ່ນ. ວ່າແນວໃດກ່ອນເນາະ? ເພິ່ນວ່າແບບເຮັດເຮືອນເປັນເລື່ອງຂອງຊ່າງຂອງເພິ່ນນະ ແລະມີວຽກມີງານແລະໄປ. ໂອ້ ໂອ້ ແນວນັ້ນບໍ່? ໂດຍ. ຢ້ານວ່າຢາກກັນເບິ່ງນຳເພິ່ນ ຊ່ອຍເພິ່ນເນາະ. ກະບໍ່ກ້າຮັບໄປຄືເກົ່າພີ່ນ້ອງເອີຍເນາະ. ວ່າແຊນີ້ແຫຼະ ເຖິງນ້ອງເພິ່ນຈະໄປໄດ້ກໍຕາມ ແຕ່ວ່າເຮົາກໍບໍ່ກ້າຮັບນ້ອງເພິ່ນໄປ ເພາະວ່າກະຫຼາຍຄູ່ຫຼາຍຄົນມາກະຢ້ານວ່າຢາກຖ່າຍຊີ້ນະ ເຮົາກະບໍ່ກ້າ. ເປັນຫຍັງ? ພຸ້ນແຫຼະ ເຖົ້າແລ້ວ ວຽກນຳເຮືອນນຳຊານພຸ້ນແຫຼະນ້ອງເອີຍ. ທາງເຮົາກະບໍ່ກ້າໄດ໋ພີ່ນ້ອງເອີຍເນາະ. ມີແຕ່ວ່າພຸ້ນແຫຼະ ເຖົ້າແລ້ວ ວຽກນຳເຮືອນນຳຊານພຸ້ນແຫຼະ. ຖ້າວ່າບໍ່ຍາກບໍ່ຄາຫຍັງກະ ຈັກຊິເອົາໄປດຳນາບາດນີ້ ຊິເອົາໄປດຳນາຊ່ອຍບາດນີ້ເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍແລ້ວແຕ່ເນາະ ດີມຸກດີໃຈນຳນ້ອງເພິ່ນຫຼາຍໆ ທີ່ຕອນນີ້ກໍເຫັນຊົງເຫັນເສົາຕັ້ງຂຶ້ນແລ້ວແຫຼະ ກໍຄືຊິເລັວໆນີ້ແຫຼະພີ່ນ້ອງເອີຍ ກໍຄືຊິໄດ້ເຫັນເຮືອນເຫັນຊານນ້ອງໂອຊິດອກເນາະ. ເອົາ ໂອເຄແລ້ວນ້ອງເດີ ຢູ່ດີມີແຮງເດີເນາະ. ໂດຍ ສະບາຍດີເນາະ. ສະບາຍດີ ໂດຍ ດີໃຈນຳ ດີໃຈນຳເນາະ. ໂດຍ. ມາເອົາກ້ອນຊາກນຳ ເອົາກ່ອນ. ສະບາຍດີ ບ່າວບອດ ບ່າວບອດຄົນດອເດີ. ສະບາຍດີບໍ່ ຂ້ອຍກໍໄດ້. ສະບາຍດີກັນເນາະ. ສຳພາດແລ້ວລະບໍ່? ແລ້ວແລ້ວ. ຍິນດີນຳນ້ອງເພິ່ນ ກໍບໍ່ມີຫຍັງດອກ ວ່າຊັ້ນກໍໄດ້ ຍິນດີນຳເພິ່ນນັ້ນແຫຼະ. ແມ່ນ. ເຫັນເພິ່ນໄດ້ເຮືອນຄັກແທ້ເນາະ. ໂອ້ ວ່າສະພາບຕອນເຮັດແລ້ວນີ້ ຂ້ອຍວ່າ ປ້າ ບໍ່ຢາກຊິເວົ້າເລີຍ ຂ້ອຍວ່າ ຄັກປານຫຍັງ. ຊິກັບແລ້ວ ຊິກັບແລ້ວ. ນີ້ບໍ່? ໂອ້ຍ ແມ່ນສົມບັດແທ້ບໍ່ນີ້? ບໍ່ແມ່ນສົມບັດ ຂ້ອຍນະຢາກລອງ. ຮູ້ແວ່ນນະ ລອງ ກໍເລີຍໃຫ້ເພິ່ນລອງ. ເອົາ ສົມບັດແຫຼະ ສຳພາລະ ສຳພາລະ. ແມ່ນ ເພິ່ນສາກເນາະ ຂ້ອຍຊິເມືອສາກມາປັນເພິ່ນສາກມືໃໝ່. ອໍ ໃສ່ນີ້ກໍໄປ ໃສ່ນີ້ກໍໄປ ຍັງ ເຈົ້າກໍຢາກໄດ້ໃໝ່ຢູ່ບໍ່ນີ້? ຢາກໄດ້ແຫຼະ. ເຈົ້າຕ້ອງ ບໍ່ໄດ້ສາກເນາະ ເນາະ ບອກລູກພີ່ລາວ ເອົາ ບອກ FC ເບິດທຸກຄົນລະເນາະ. ປະມານພັນປາຍ ພັນກວ່າບາດນີ້ແຫຼະ ຫຼືວ່າຫ້າຫົກແສນກໍມີ ຫຼືວ່າ 500,000 ກໍມີ. 500,000. 500,000 ກໍມີ ປະມານນັ້ນ ຖືວ່າປົກກະຕິໄປພັນໜຶ່ງ ແມ່ນ ຖ້າໄດ້ງົບພັນໜຶ່ງກໍຖືວ່າຊື້ໄດ້. ຄັນໂອນມາພັນໜຶ່ງ ເຂົາຫັກທຳນຽມທຸກຢ່າງ ມັນພໍດີປັບເນາະ. ພໍດີເລີຍ 1,200 ແທ້ 1,500 ກໍໄດ້ ເພື່ອເລືອກເດ້. ໂດຍ ເຮັດບາດນີ້ເນາະ ຕອນນັ້ນຊິເມືອເລີຍພີ່ນ້ອງເອີຍ ເນາະ. ຍັງຊິກັບແລ້ວບໍ່ບາດນີ້? ອ້າວ ໂດຍ ກັບອີ່ຫຼີບາດນີ້ນະ ບໍ່ໄດ້ເວົ້າຫຼິ້ນບໍ່ບາດນີ້? ໂອ້ ຕະ ກັບປາກັນລະບາດນີ້ເນາະ ຢູ່ນຳກັນກ່ອນເປັນຫຍັງເຮີ້ຍ. ພໍ່ຈ່ອຍກຳລັງເດີນທາງມາ ໃກ້ຊິຮອດແຫຼະ. ແຊັດມາບໍ່? ອ້າວ ເທົ່ານັ້ນກໍມາຮອດເດ້. ມາພ້ອມນ້ອງຕຸກບໍ່? ເຮົາກໍຊິບໍ່ມາບໍ່? ຖາມນ້ອງອູແລ້ວວ່າມາຄືກັນນະວ່າ ແຕ່ວ່າຊິມາຢູ່ວ່າຊັ້ນເນາະ. ເອີ ເມືອລະບໍ່? ຮະ ເຊັດບາດນີ້ ມາແຕ່ດົນຄືບໍ່ໄວແທ້ລະວ່າ. ເອີ ເຊັດບາດນີ້. ເອົາ ພີ່ນ້ອງເອີຍເນາະ ເວົ້າມ່ວນເວົ້າມ່ວນກັນໄປ. ເອົາ ພີ່ນ້ອງ ຜິດພາດແນວໃດກໍຂໍໂທດຂໍອະໄພຫຼາຍໆ. ສຳລັບຄລິບນີ້ລ່ຳລາໄປກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ ສະບາຍດີ. ດີເນາະ.